ທາຍສະບາຍດີຕອນແລງທີ່ນະຄອນຫຼວງພະບາງພີ່ນ້ອງ. ຕອນນີ້ກໍຄືອຸ່ນໃຈຢູ່ທີ່ແຄມແມ່ນ້ຳຄານ ນະຄອນຫຼວງພະບາງນັ້ນເອງ. ມື້ນີ້ກໍຄືມື້ວັນທີ 21 ເດືອນ 2 ປີ 2026 ພີ່ນ້ອງ. ດຽວອຸ່ນໃຈຈະພາເລາະເບິ່ງບັນຍາກາດລຽບແຄມແມ່ນ້ຳຄານໄປ ແລ້ວກະໄປເບິ່ງຈຸດປາກຄານ ແລ້ວກະແມ່ນ້ຳຂອງນະ ວ່າຊ່ວງນີ້ຈະເປັນຈັ່ງໃດ. ອາກາດກໍເລີ່ມຮ້ອນແລ້ວພີ່ນ້ອງເອີຍ, ອາກາດເລີ່ມຮ້ອນແລ້ວເນາະ. ອັນນີ້ກໍຄືຈຸດທີ່ວ່າເພິ່ນກໍ່ສ້າງຕ້ານເຈື່ອນເນາະພີ່ນ້ອງ, ຕ້ານເຈື່ອນມາຕັ້ງແຕ່ປີກາຍພຸ້ນລະເນາະ, ກໍຖືວ່າຢາກວ່າສຳເລັດແບບ 100% ແລ້ວເນາະ. ນັກທ່ອງທ່ຽວທີ່ນັ່ງກັນຢູ່ນີ້ກໍຄືນັກທ່ອງທ່ຽວຈີນເນາະພີ່ນ້ອງເນາະ, ຂຶ້ນໄປພູສີ ກຳລັງແຫ່ຫຼັ່ງໄຫຼກັນລົງມາເທິງພຸ້ນເນາະ, ໜ້າຈະຂຶ້ນໄປເບິ່ງຕາເວັນຕົກດິນເນາະ. ດຽວຈະພາຍ່າງລຽບແຄມນ້ຳຄານໄປພີ່ນ້ອງເອີຍ, ໄປເບິ່ງວ່າບັນຍາກາດລຽບແຄມແມ່ນ້ຳຄານ ແຄມແມ່ນ້ຳຂອງ ຊ່ວງນີ້ເປັນຈັ່ງໃດລະເນາະ. ກໍຖືວ່າດົນເຕີບເນາະ, ກໍຫຼາຍມື້ຫຼາຍວັນຫຼາຍອາທິດເຕີບທີ່ວ່າອຸ່ນໃຈບໍ່ໄດ້ມາລົງຄລິບເນາະ ຫຼືວ່າມາຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງ, ເພາະວ່າຊ່ວງນີ້ກໍເວລາບໍ່ພໍພີ່ນ້ອງ, ບໍ່ມີເວລາເດ້ເນາະ. ຊ່ວງນີ້ມີນັກທ່ອງທ່ຽວຫຼາຍ ອຸ່ນໃຈກໍເລີຍວ່າຄາຮັບແຂກຮັບນັກທ່ອງທ່ຽວເນາະ, ບໍ່ມີເວລາໄດ້ມາຖ່າຍຄລິບຖ່າຍວິດີໂອ. ແຕ່ວ່າຕໍ່ຈາກນີ້ໄປເນາະ ເລີ່ມເດືອນໜ້າເດືອນໃນໄປແລ້ວ ຖືວ່າຮູ້ສຶກວ່ານັກທ່ອງທ່ຽວນີ້ນ້ອຍລົງໄປເລື້ອຍໆ ເພາະວ່າອາກາດກໍເລີ່ມຮ້ອນເຂົ້າມາ. ຈັກໜ້ອຍກໍຊິຮອດລະດູຝົນລະພີ່ນ້ອງ. ຫຼັງຈາກນັ້ນອຸ່ນໃຈກໍຈະມີເວລາໄປອອນທົວ ເລາະຖ່າຍວິດີໂອເນາະ ສະຖານທີ່ຕ່າງໆ ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມນຳກັນພີ່ນ້ອງ. ຊ່ວງນີ້ນ້ຳຄານຖືວ່າໃສດີເນາະ, ກໍຄືອຸ່ນໃຈເວົ້າໄປ ອາກາດນີ້ຖືວ່າຮ້ອນເນາະ, ຜູ້ຄົນກໍລົງມາຫຼິ້ນນ້ຳອາບນ້ຳແລ້ວພີ່ນ້ອງ. ປີນີ້ຮູ້ສຶກວ່າຮ້ອນໄວກ່ອນແຕ່ລະປີ. ຮູ້ສຶກວ່າເດືອນ 2 ຕອນນີ້ຍັງບໍ່ໝົດເທື່ອເນາະ, ເດືອນ 2 ກໍຮູ້ສຶກວ່າຮ້ອນລະ. ບໍ່ແນ່ໃຈວ່າໂຄງການກໍ່ສ້າງຕ້ານເຈື່ອນນີ້ເພິ່ນສຳເລັດແລ້ວບໍ່ຕອນນີ້? ໜ້າຈະເກືອບວ່າຢາກວ່າສຳເລັດແລ້ວພີ່ນ້ອງ, ເພາະວ່າບໍ່ເຫັນເພິ່ນກໍ່ສ້າງ, ແຕ່ວ່າເຫັນລົດເນາະ, ເຫັນລົດຍັງຢູ່ທາງໜ້າເນາະ. ສາມາດຍ່າງລຽບແຄມນ້ຳຄານໄປເລີຍລະພີ່ນ້ອງ. ກໍຖືວ່າບຸນຊ່ວງເຮືອປີຊິມານີ້ເນາະ ຖືວ່າຄັກເລີຍລະພີ່ນ້ອງ. ບັນຍາກາດນັ່ງເບິ່ງບຸນຊ່ວງເຮືອທີ່ແມ່ນ້ຳຄານເນາະ, ກໍຖືວ່າຖົມເຂົ້າໄປຫຼາຍພໍສົມຄວນເນາະ, ຖົມອອກໄປ ກໍເຮັດໃຫ້ແມ່ນ້ຳຄານນີ້ຢາກວ່າແຄບເຂົ້າຫຼາຍເຕີບ. ງາມເລີຍພີ່ນ້ອງ. ໂອເຄ ຍ່າງໄປຕໍ່ພີ່ນ້ອງ, ຍ່າງໄປຕໍ່ ຈົນຮອດແຄມ ຮອດປາກຄານເນາະ, ແຄມແມ່ນ້ຳຂອງພຸ້ນລະ. ຟາກເບື້ອງນີ້ຖ້າທຽບໃສ່ເບື້ອງນັ້ນເນາະ, ທາງນັ້ນນີ້ຖືວ່າເຮັດລະອຽດເລີຍລະ, ໜ້າຈະບໍ່ແລ້ວເທື່ອທາງນີ້ເນາະ. ເພິ່ນໜ້າຈະບໍ່ປະໄວ້ແບບນີ້ດອກພີ່ນ້ອງ, ເພາະວ່າທາງຍ່າງເນາະ, ທາງຍ່າງທີ່ວ່າອຸ່ນໃຈຍ່າງຢູ່ນີ້ ເພິ່ນໜ້າຈະເທເປັນເບຕົງ ສາມາດຍ່າງໄປແບບສະດວກສະບາຍຄືຟາກນັ້ນເລີຍ. ຟາກອຸ່ນໃຈຢູ່ນີ້ຈະເປັນຟາກເບື້ອງໃນເມືອງເນາະ, ຟາກເບື້ອງໃນເມືອງ. ແລ້ວຂ້າມນ້ຳຄານໄປຟາກນັ້ນກໍຄືຟາກບ້ານພັນຫຼວງ, ກໍຈະມີເພິ່ນເທເບຕົງທາງຍ່າງ ແລ້ວກໍມີຫຼັກ ລຽບແຄມນ້ຳແບບສວຍງາມເລີຍ. ແຕ່ວ່າແນ່ນອນເນາະ ທາງນີ້ກໍໜ້າຈະເຮັດແບບດຽວກັນ ແຕ່ວ່າເພິ່ນກໍຍັງໜ້າຈະບໍ່ສຳເລັດເທື່ອເນາະ. ຄັນຖ້າວ່າແລ້ວນີ້ງາມເລີຍພີ່ນ້ອງ ສາມາດຍ່າງຊິວໆ ຕອນເຊົ້າຕອນແລງ ຫຼືວ່າອອກກຳລັງກາຍເນາະ ແບບສະດວກສະບາຍເລີຍລະ. ຕອນນີ້ອຸ່ນໃຈຍ່າງມາຮອດເຂດຜາມໄຊພີ່ນ້ອງ. ທາງຊ້າຍມືນີ້ກໍເປັນຜາມໄຊ ແລ້ວກໍຈະມີທາງຍ່າງລຽບແຄມຄານໄປແບບນີ້. ເຂດນີ້ຫຍ້າປົ່ງລະ ຖ້າເປັນຊ່ວງລະດູຝົນກໍຈະຂຽວງາມເລີຍລະເຂດນີ້. ແຕ່ວ່າປີກາຍນີ້ນ້ຳຖ້ວມຂຶ້ນມາຮອດເທິງພີ້ພີ່ນ້ອງ ຈຸດທີ່ອຸ່ນໃຈຍ່າງຢູ່ນີ້ເລີຍເນາະ. ເຂດນີ້ປາຫຼາຍໆເນາະ ຍ່າງມານີ້ສັງເກດເຫັນປາຂຶ້ນມາ ຕອນນີ້ກໍຍັງເຫັນພີ່ນ້ອງ ກໍຖືວ່າປາຂຶ້ນມາຫຼິ້ນມາຫາຍໃຈ. ເປັນວັງສະຫງວນເນາະ ເຂດນີ້ເນາະ ຫ້າມຫາປາເດັດຂາດ. ມີປາຫຼາຍເລີຍແຫຼະ ຈົນໄປຮອດປາກຄານພຸ້ນແຫຼະພີ່ນ້ອງ. ຢູ່ແຈໃດມຸມໃດກໍເຫັນເນາະ ພູສີຢູ່ທາງໜ້າພຸ້ນ. ພະທາດພູສີພີ່ນ້ອງ. ຕາເວັນໜ້າຈະຕົກດິນລະຕອນນີ້. ຊ່ວງນີ້ຕາເວັນຕົກດິນກໍປະມານ 6 ໂມງເນາະ ຢູ່ເຂດນະຄອນຫຼວງພະບາງເນາະ. ຕາເວັນລັບຂອບຟ້າປະມານ 6 ໂມງແລງ. ຕອນນີ້ 6 ໂມງປາຍໜ້ອຍໜຶ່ງລະ. ມາຮອດເຂດນີ້ກໍຖືວ່າເຂົ້າໄປໃກ້ຈຸດແມ່ນ້ຳຂອງເນາະ ຈຸດແມ່ນ້ຳຄານໄຫຼເຂົ້າໄປສູ່ແມ່ນ້ຳຂອງ ໂຕປາກຄານເລີຍລະ. ໂອ້ ທ້ອງຟ້າຢູ່ທາງໜ້າພຸ້ນ ສວຍງາມເລີຍ. ນ້ຳຄານເຂດນີ້ອາດຈະບໍ່ໄຫຼປານໃດ ໄຫຼແບບຊ້າໆ ເພາະວ່ານ້ຳຂອງຍື່ງຂຶ້ນມາ. ແຕ່ວ່າຈຸດໂຕປາກຄານແຄມຂອງ ເພິ່ນສ້າງເປັນສວນສາທາລະນະ ທີ່ວ່າສວຍງາມເລີຍລະພີ່ນ້ອງ. ກໍຖືວ່າສຳເລັດລະ ສວຍງາມ ປູກຫຍ້າ ປູກຕົ້ນໄມ້. ແຕ່ວ່າຊ່ວງນີ້ກໍເປັນຊ່ວງລະດູແລ້ງແດ່. ມາເຂດນີ້ຖືວ່າງຽບສະຫງົບດີ ງຽບສະຫງົບດີ. ກໍມີຫ້ອງນ້ຳ ໜ້າຈະຍັງບໍ່ເປີດໃຊ້ເທື່ອບໍ? ຫ້ອງນ້ຳສາທາລະນະເນາະ ຢູ່ຈຸດນີ້. ນີ້ເລີຍຈຸດແມ່ນ້ຳຄານໄຫຼເຂົ້າໄປສູ່ແມ່ນ້ຳຂອງ. ແມ່ນ້ຳຂອງຊ່ວງນີ້ກໍຄຶກຄື້ນພໍສົມຄວນ ເພາະວ່າຍັງເປັນລະດູການທ່ອງທ່ຽວ, ນັກທ່ອງທ່ຽວນີ້ຖືວ່າຫຼາຍເລີຍລະ. ແຕ່ວ່າອາທິດທີ່ຜ່ານມາເນາະ ປະມານ 3-4-5 ວັນຜ່ານມາ ເປັນຊ່ວງທີ່ວ່າກຸດຈີນເນາະພີ່ນ້ອງ. ນັກທ່ອງທ່ຽວຈີນອາດຈະບໍ່ມາຫຼາຍຊ່ວງນັ້ນ, ແຕ່ວ່າຕອນນີ້ກັບມາລະ. ຖືວ່າໃນເມືອງເນາະ ຫຼືວ່ານະຄອນຫຼວງພະບາງກຳລັງຄຶກຄື້ນເລີຍແຫຼະຕອນນີ້. ຈຸດນີ້ແຕ່ກີ້ເນາະ ເປັນ ເທົ່າທີ່ອຸ່ນໃຈຈຳໄດ້ປະມານຫຼາຍສິບປີຜ່ານມາເນາະ ເປັນສະໜາມຂີ້ເຫຍື້ອເລີຍຈຸດນີ້. ແຕ່ວ່າຕອນນີ້ເປັນສວນສາທາລະນະທີ່ວ່າສວຍງາມເລີຍລະ. ຈຸດນີ້ກໍຈະເຫັນເປັນນ້ຳສອງສີພີ່ນ້ອງ ເພາະວ່າແມ່ນ້ຳຄານນີ້ຈະເປັນນ້ຳທີ່ວ່າໃສດີ ແລ້ວກະແມ່ນ້ຳຂອງຍັງຂຸ່ນ ຍັງຂຸ່ນຢູ່ ກໍເລີຍວ່າກາຍເປັນນ້ຳສອງສີ. ແຕ່ກ່ອນນັ້ນມີຂົວໄມ້ໄຜ່ຂ້າມຢູ່ຈຸດນີ້ພີ່ນ້ອງ, ຂົວໄມ້ໄຜ່ຂ້າມໄປຟາກນັ້ນ, ແຕ່ວ່າຕອນນີ້ບໍ່ມີລະ. ແຕ່ວ່າເພິ່ນຈະມີເຮືອຂ້າມຟາກບໍລິການເນາະ. ເຮືອຢູ່ທາງໜ້ານີ້ເນາະ ຈະເປັນເຮືອສາມາດຂີ່ຂ້າມໄປເນາະ. ແຕ່ວ່າບໍ່ແນ່ໃຈໃນອະນາຄົດເພິ່ນຈະສ້າງຂົວໄມ້ໄຜ່ຂຶ້ນມາຕື່ມບໍ່ ຫຼືວ່າຈະບໍ່ສ້າງລະ. ນີ້ເລີຍພີ່ນ້ອງ ສວນສາທາລະນະໃໝ່ເນາະ ກໍຖືວ່າເປັນຈຸດເຊັກອິນອີກຈຸດໜຶ່ງເນາະ ເປີດຂຶ້ນມາໃໝ່ໆ ຫາກະເປີດ 2-3 ເດືອນນີ້ແຫຼະ ປະມານເນາະພີ່ນ້ອງ ກໍຖືວ່າສວຍງາມ. ຕອນເຊົ້າຕອນແລງກໍຈະມີ ບໍ່ວ່ານັກທ່ອງທ່ຽວ ຫຼືວ່າຊາວເມືອງຫຼວງພະບາງເນາະ ມາຍ່າງອອກກຳລັງກາຍ ມານັ່ງຊົມວິວເນາະພີ່ນ້ອງ ກິນລົມຊົມວິວ. ສ່ວນວ່າຟາກນັ້ນກໍຄືເປັນດອນເນາະ ເປັນເກາະດອນໝາກແຕງພີ່ນ້ອງ ມີຮ້ານອາຫານທີ່ວ່າເພິ່ນຕັ້ງຂຶ້ນມາແບບຊົ່ວຄາວ ສະເພາະຊ່ວງລະດູແລ້ງເນາະ ເພາະວ່າເປັນຊ່ວງລະດູຝົນແລ້ວນ້ຳຈະຖ້ວມໝົດເຂດນັ້ນ ດອນໝາກແຕງ. ຕາເວັນຫາກະຕົກດິນມື້ກີ້ພີ່ນ້ອງ ຫາກະຕົກມື້ກີ້ນີ້ເນາະ ຕາເວັນຫາກະລັບຂອບຟ້າ ແຕ່ວ່າຢູ່ທາງໜ້າພຸ້ນສັງເກດເຫັນຄືວ່າເປັນຄວັນບໍ ເປັນໝອກ ໜ້າຈະແມ່ນຄວັນໄຟພີ່ນ້ອງ ເພາະວ່າຊ່ວງນີ້ກໍເລີ່ມມີການຈູດຂີ້ເຫຍື້ອ ຈູດໄຮ່ຈູດສວນແລ້ວພີ່ນ້ອງເອີຍ. ໜ້າຈະເລີ່ມເດືອນໜ້ານີ້ໄປ ໜ້າຈະແມ່ນເລີ່ມຈູດແລ້ວເນາະ ຈູດໄຮ່ຈູດສວນ ເພາະວ່າຫຼາຍບ່ອນຫຼາຍທີ່ກໍເລີ່ມຖາງໄຮ່ມາຕັ້ງແຕ່ຕົ້ນເດືອນ. ຫຼັງຈາກນັ້ນກໍຈະປ່ຽນໄປລະອາກາດພີ່ນ້ອງເອີຍ. ຊ່ວງນີ້ກໍຍັງໂອເຄຢູ່ ຍັງພໍໄດ້ຢູ່ເນາະ ອາກາດກໍຍັງປອດໂປ່ງຢູ່ພີ່ນ້ອງ. ຄິດວ່າເລີ່ມເດືອນ 3 ເນາະ ກາງເດືອນ 3 ໄປແລ້ວ ໂອ້ຍ ພີ່ນ້ອງເອີຍ ຖ້າຫາກວ່າບໍ່ມີຝົນລົງມາເປັນໄລຍະໄລຍະນີ້ ໜັກເລີຍເນາະ. ປີກາຍນີ້ຖືວ່າຝົນມາໄວ ກໍເລີຍວ່າເຮັດໃຫ້ສະພາບອາກາດຢູ່ເຂດພາກເໜືອຂອງປະເທດລາວກໍບໍ່ໜັກໜ່ວງປານໃດ ແຕ່ວ່າປີກ່ອນເນາະ ເທົ່າທີ່ອຸ່ນໃຈຈຳໄດ້ ປີ 2024 ພີ່ນ້ອງ ໜັກເລີຍເນາະ 2023 2024 ຊ່ວງເດືອນ 4 ເນາະ ກ່ອນບຸນເດືອນ 5 ແລ້ວກໍຫຼັງບຸນເດືອນ 5 ໂອ້ຍ ພີ່ນ້ອງ ພູທີ່ເຫັນຢູ່ທາງໜ້ານີ້ຖືວ່າບໍ່ເຫັນເລີຍຊ່ວງນັ້ນ ຖືວ່າຄວັນໄຟໜັກໜ່ວງ. ແຕ່ວ່າປີນີ້ກໍຂໍໃຫ້ຢ່າເປັນແບບນັ້ນເນາະພີ່ນ້ອງ ແຕ່ວ່າຄວາມຮ້ອນນີ້ມາໄວພິລຶກພີ່ນ້ອງ ປີນີ້ຖືວ່າອາກາດຮ້ອນອົບເອົ້າລະ ກໍຫວັງວ່າຝົນຈະມາໄວເນາະ. ຝົນຍັງບໍ່ຕົກຈັກຫ່າເທື່ອພີ່ນ້ອງ ຢູ່ເຂດຫຼວງພະບາງ ຍັງບໍ່ຕົກຈັກຫ່າເທື່ອ ຕັ້ງແຕ່ລະດູຝົນທີ່ແລ້ວພຸ້ນລະ. ຢາກໃຫ້ຝົນລົງມາຫົດດອກໝາກມ່ວງເນາະ ດອກໝາກໄມ້ ແຕ່ວ່າບໍ່ມີຝົນ. ກະຊິປະມານນີ້ພີ່ນ້ອງເອີຍ ສຳລັບຄລິບນີ້ເນາະ. ຈັ່ງໃດກະເຊັ່ນເກົ່າເຊັ່ນເດີມພີ່ນ້ອງ ຖ້າຫາກທ່ານໃດເຂົ້າມາແລ້ວກະຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໆໄປເນາະພີ່ນ້ອງເອີຍ. ສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ພີ່ນ້ອງ ເຈີກັນຄລິບຕໍ່ໄປ. ສະບາຍດີ.